ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 155 ການແຕ່ງດອງລະຫວ່າງຄົນຕ່າງປະເທດ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດດ້ວຍກັນຢູ່ ສປປ ລາວເນາະ. ການແຕ່ງດອງລະຫວ່າງຄົນຕ່າງປະເທດ, ຄົນຕ່າງດ້າວ ແລະ ຄົນບໍ່ມີສັນຊາດດ້ວຍກັນຢູ່ ສປປ ລາວ ໃຫ້ປະຕິບັດຕາມກົດໝາຍຂອງ ສປປ ລາວ ຫຼື ກົດໝາຍຂອງປະເທດຂອງຄູ່ແຕ່ງດອງຝ່າຍໃດໜຶ່ງກໍໄດ້. ຖ້າຫາກປະຕິບັດຕາມກົດໝາຍຂອງປະເທດຂອງຄູ່ແຕ່ງດອງຝ່າຍໃດໜຶ່ງນັ້ນ, ໃຫ້ຈົດທະບຽນແຕ່ງດອງຢູ່ສະຖານທູດ ຫຼື ສະຖານກົງສຸນຂອງປະເທດທີ່ກ່ຽວຂ້ອງ. ສຳລັບການຈົດທະບຽນການແຕ່ງດອງລະຫວ່າງຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດດ້ວຍກັນຢູ່ ສປປ ລາວ ໃຫ້ດຳເນີນຢູ່ພະແນກພາຍໃນຂັ້ນແຂວງ, ບ່ອນຄູ່ບ່າວສາວອາໄສຢູ່ ຫຼື ບ່ອນຢູ່ຂອງຝ່າຍໃດໜຶ່ງ ຫຼື ດຳເນີນຢູ່ສະຖານທູດ ຫຼື ກົງສຸນຂອງປະເທດທີ່ກ່ຽວຂ້ອງປະຈຳ ສປປ ລາວ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍທະບຽນຄອບຄົວນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 155 ທີ່ໄດ້ກຳນົດກ່ຽວກັບການແຕ່ງດອງລະຫວ່າງຄົນຕ່າງປະເທດ, ຄົນຕ່າງດ້າວ, ຄົນບໍ່ມີສັນຊາດ ທີ່ອາໄສຢູ່ໃນ ສປປ ລາວ ຂອງພວກເຮົາເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດເງື່ອນໄຂ, ຂັ້ນຕອນ ແລະ ວິທີການການແຕ່ງດອງຂອງຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດດ້ວຍກັນ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເນາະ. ໂຕນີ້ຖືວ່າເປັນຈຸດປະສົງ. ແລ້ວຕໍ່ມາຕົວຢ່າງທີໜຶ່ງ ກໍເປັນຄົນຕ່າງປະເທດໄດ້ມາເຮັດວຽກຢູ່ ສປປ ລາວ, ໄດ້ມັກຮັກກັບ ຂ ເປັນຄົນບໍ່ມີສັນຊາດ, ທັງສອງໄດ້ໄປຈົດທະບຽນແຕ່ງດອງນຳກັນຢູ່ພະແນກພາຍໃນຂອງແຂວງ ບ່ອນພວກກ່ຽວເຮັດວຽກຮ່ວມກັນ, ເຊິ່ງ ກ ແລະ ຂ ເປັນຄູ່ບ່າວສາວ ໄດ້ເລືອກນຳໃຊ້ກົດໝາຍ ສປປ ລາວ ເພື່ອຈົດທະບຽນແຕ່ງດອງ. ເມື່ອໄດ້ຮັບທະບຽນແຕ່ງດອງ, ພວກເຂົາກໍເປັນຄູ່ຜົວເມຍຢ່າງຖືກຕ້ອງຕາມກົດໝາຍນະ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ ກໍເປັນຄົນຕ່າງປະເທດໄດ້ມາເຮັດວຽກຢູ່ ສປປ ລາວ, ໄດ້ມັກຮັກກັບ ຂ ເປັນຄົນບໍ່ມີສັນຊາດ, ທັງສອງໄດ້ເລືອກໃຊ້ການຈົດທະບຽນແຕ່ງດອງຕາມກົດໝາຍປະເທດຂອງ ກ. ພວກກ່ຽວໄດ້ໄປຈົດທະບຽນການແຕ່ງດອງນຳສະຖານທູດ ຫຼື ກົງສຸນຂອງປະເທດ ກ ທີ່ຢູ່ ສປປ ລາວ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍທະບຽນຄອບຄົວເນາະ. ໂຕນີ້ຖືວ່າເປັນທັງສອງຕົວຢ່າງປະກອບໃສ່ມາດຕາ 155. ສະນັ້ນ ການເຜີຍແຜ່ມາດຕາ 155 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.